ບັດນີ້ພີ່ນ້ອງເອີຍ ສວນຈຳປາເຂົາໄດ້ຕົກລົງໄດ້ກັບທອງດີນັ້ນຄັກແນ່ ຂັນເອົາສາເຂົ້າສູ່ຫ້ອງ ເປັນທອງເກົ້າລົງແຜ່ນດຽວ. ບັດນີ້ຜູ້ຟັງເອີຍ ເລີຍບໍ່ໄດ້ກັບຄືນຫ້ອງສະຖານທອງບ້ານເກົ່າ ຂັນອາສາເຂົ້າຮ່ວມເຈົ້າທອງດີອ້າຍແຕ່ຜູ້ດຽວຊະແລ້ວ. ຜູ້ຟັງເອີຍ ພວກລູກຫຼານຕັດນິທານໃຫ້ມັນສັ້ນ ຄືຕົວກັນກະວ່າແມ່ນ ແລ່ນໄວປານລູກກິ້ງ ທັນໃຈເຈົ້າທ່ານຜູ້ຊົມ. ໄດ້ຫຼາຍປີຜ່ານພົ້ນ ທອງດີຢູ່ກັບຈຳປາ ຈົນໄດ້ມີບຸດຕາຮ່ວມສາຍໂລຫິດເຈົ້າ. ສ່ວນວ່າທາງບ່າວເຖົ້າ ສອງບ່າຄານຈົນເຕີບໃຫຍ່ ພວມຊິໄປເກົ້າຂໍ້ ຈາຕ້ານລົງສູ່ຟັງ. ຜູ້ໜຶ່ງນັ້ນນາມແລ້ວວ່າໝໍຄຳພູ ຄົນທີສອງໝໍຄຳພາ ໃຫຍ່ມາສະເໝີເຖົ້າ. ບາດນີ້ແຫຼະພວມຊິໄປຈາເວົ້າວາຈາຕ້ານຕໍ່ ໃຫ້ຜູ້ຟັງໄດ້ຮູ້ເຫດຂໍ້ໃນໝໍ້ປອງນິທານຊະແລ້ວ. ບາດນີ້ນຳພາພີ່ນ້ອງພົບກັບທ້າວຄຳພູ ຄຳພູມອບບົດບາດການສະແດງກັບເພງລົມສຽງອ່ອນ ບ່າວເບວນະຄອນໄດ້ນະເອົາກະນີ້ ຈາກລູກຫຼານກັບແກ້ວລູກໃຈມອບໃຫ້ ມ່ວນໆກັນເດີ. ໂອ້ຍ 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 ແລ້ວເພິ່ນວ່າສຽງເອີຍ ສຽງ ເພິ່ນວ່າສຽງນອກແມງງ່ວງຢູ່ໃນດົງ ສັ່ງມາມ່ວນ ສຽງລົດດ່ວນອອກຈາກສະຖານີດັງເກີນກໍ ໄດ້ຍິນບໍ່ນໍພີ່ນ້ອງເອີຍ ສັດທາເຈົ້າ ໂອ້ຍ ຜູ້ນັ່ງຟັງນະຄອນໄຄເອີຍ ໂອ້ຍນ້ອງເອີຍ ໂອ້ຍ ລະນາ. ບາດນີ້ວ່າໂອ້ນ້ອງ ກ່ອນຊິໄດ້ເລີ່ມເລື່ອງ ເຂົາໄດ້ເລື່ອງຕາມນິທານນີ້ແລ້ວ ບັນລະຍາຍເດີຂອງຫຼານ ແຕ່ອາຈານເອົາມາປັນ ຄວາມສຳຄັນຫຼານຄົນຫຼ້າ ເປັນຊາວນາໝໍລຳໃໝ່ ຄຳແກ້ວດວງໃຈ ຂໍຝາກໄວ້ໄດ້ມາເຕີຍດອກເອີຍສຽງ ລະຜູ້ຟັງເອີຍ ເບວນະຄອນບອກໃຫ້ກຽງເປັນນ້ອງໃໝ່ ໃນວົງການນີ້ແລ້ວ ຝາກແດ່ເດີ ຝາກແດ່ເດີນຳແຟນແຟນ ຄູ່ສູ່ຄົນທີ່ມາຈອງ ເບວນະຄອນເປັນຄົນຮ້ອງ ເປັນຄົນລຳ ເຂົາໃນເລື່ອງການສະແດງແຕ່ລະເລື່ອງ ບໍ່ເຄີຍລົ້ນແຕ່ລະຄວາມ ລະຜູ້ຟັງເອີຍ ລວມດາລາມາກໜ້າລ້ວນຕັ້ງແຕ່ນໍໂຕດີນີ້ແລ້ວ ລະມີຄຳໂຄ້ງດອກຄຳຄົມ ອີ່ພໍ່ຜູ້ຂຽນໄວ້ ລະບ່ອນໃດຜິດອະໄພໃຫ້ ມັນສະໝອງບໍ່ໄຫຼເລ່ນ ຂໍກາບຮຽນຍາດພີ່ນ້ອງ ທີ່ມາຈ້ອງນອກແລຫຼຽວ ເອົາລະນ້ອງ ເອົາລະນ້ອງ ຊິລຳກ່ຽວນຳສາວໆດອກບ້ານຕ່າງ ສາວຜູ້ນັ່ງນອກຂ້າງນັ້ນ ສາວຜູ້ນັ່ງນອກຂ້າງນີ້ ມີແຟນສອນລະໄປນາ ມີແຟນລະບໍ່ຜູ້ສາວ ອັນນີ້ນາງເອີຍນາງ ເບວນະຄອນນີ້ກໍວ່າຍັງເປັນໂສດເດີ ສົດໃສນີ້ແລ້ວ ຍັງບໍ່ເຄີຍດອກມີແຟນດອກ ປ່ຽວກາຍເດີໃຈວ່າງ ອັນນີ້ນາງເອີຍນາງ ຢາກຂໍລົງໄປຄຽງຂ້າງນຳສາວໆຊິໄດ້ບໍ່ ຊິໄດ້ບໍ່ ຊິໄດ້ບໍ່ ຊິໄດ້ຢູ່ບໍ່ນ້ອງ ຂໍລອງແດ່ເທາະນາງ. ອັນນີ້ນາງເອີຍນາງ ລະຄັນບໍ່ຕິວ່າອ້າຍຮູບກຳເດີດຳການີ້ແລ້ວ ພີ່ຢາກລອງນອບໄປຫານັ່ງຮຽງເບິ່ງເດ້ນ້ອງ. ອັນນີ້ນາງເອີຍນາງ ຫາກວ່ານາງສົນໃຈອ້າຍ ແອບລືລາຍກົດໃຈແດ່ ເບວນະຄອນນີ້ແມ່ ຂໍເປັນທາດເດີ ຮັບໃຊ້ ສັດທາເຈົ້າ ໂອ້ຍ ຄູ່ສູ່ຄົນ ລະຄົນຟັງ ໂອ້ຍ ນ້ອງ ໂອ້ຍ ລະນ້ອງ. 10 ນິ້ວຂອງເທົາຂໍກົ້ມກາບ ຄຸນຄູບາອາຈານຜູ້ຮູ້ ແຟນໆເຈົ້າຜູ້ສູ່ຄົນ ພີ່ນ້ອງເອີຍ ໃນນາມຂອງເທົາຊື່ວ່າຄຳພູ. ຄຳພູນີ້ກໍຍັງມີນ້ອງຊາຍຊື່ວ່າຄຳພາສັນດອນ. ແຕ່ວ່າພີ່ນ້ອງເອີຍ ຄອບຄົວຂອງຜູ້ຂ້ານີ້ ເປັນຄອບຄົວທີ່ທຸກຍາກຕ້ອຍຕ່ຳອະນາຖາ ຫາເງິນມາຈຸນເຈືອກໍບໍ່ມີດອກພໍໃຊ້ ເວົ້າເລື່ອງຄວາມເຈັບໄຂ້ຫວັດໄອກໍບໍ່ໄກຫ່າງ. ໂອ້ຍ ຈັກຊິເຮັດຈັ່ງໃດ ແຕ່ລະມື້ລະວັນນີ້ ໄດ້ຍິນແຕ່ອີ່ພໍ່ຈົ່ມ ຈັກຊິເຮັດອາຊີບຫຍັງ ຈັ່ງຊິມີເງິນໃຊ້ຄືບ້ານຄືເມືອງເພິ່ນ. ຄັນວ່າຊິໄປຕັດຟືນຈູດຖ່ານກັບ ຕົ້ນໄມ້ກໍໃກ້ຊິເບິດແລ້ວ ກໍບໍ່ມີໃຫ້ຕັດແລ້ວ. ແຕ່ຈັ່ງໃດກໍຊ່າງ ມື້ນີ້ຄຳພູຄິດວ່າຊິຂຶ້ນໄປຊວນເອົານ້ອງ ຂຶ້ນໄປຫາອີ່ພໍ່ກັບແມ່ ຖ້າວ່າເພິ່ນຊິເວົ້າຊິຈານຳລູກຈັ່ງໃດ. ລະເພິ່ນວ່າ ໂອ້ເອີຍຄົນ ລະເພິ່ນວ່າ ຄົນເຮົານີ້ທຳຄວາມດີໄວ້ສາກ່ອນ ອາດນີ້ຍາຍຍາມ ຫາກຄາວຫຼັງບຸນຊິຍ້ອ ກຸສົນສ້າງ ຊິໂອຍມາ ໂອຍເດ້ລະຍາຍ ໂອຍນໍ ໂອຍນາ ໂອຍລະ ແລ້ວບາດນີ້ວ່າ ໂອ້ນ້ອຍແມ່ເອີຍ ສາທຸການລານກາບກົ້ມປະນົມໃສ່ ນໍເກສານີ້ແລ້ວ ລະພໍສັດທາຜູ້ທຳບຸນໄດ້ອຸດໜູນພະລາໄວ້ ໂອ້ຍລະໃຫ້ຫາຍເຈັບເດີຫາຍໄຂ້ ທາງຫວັດໄອໃຫ້ເຈົ້າຫ່າງ ເດີນຕາມທາງຂຶ້ນສູ່ຟ້າ ພະລາເຈົ້າໃຫ້ຫາປີ ລະຫຼານຜູ້ລຳຢູ່ນີ້ ລະຫຼານຜູ້ລຳຢູ່ນີ້ ໃຫ້ງານອ່າງແມ່ນລຽນຄືນນີ້ແລ້ວ ລະສຽງໃຫ້ເຢືອລະນໍ ສົດໃສສົງໄສໄປຫາເຈົ້າ ລະຜູ້ຟັງເຮົາຂ້າບາໄວ້ ໃຫ້ທາງກາຍແມ່ໃສ່ພໍ ເອົາມາໄລ່ເຂົ້າສູ່ຂໍ ໃຫ້ທານ້ອງແມ່ນຫາປີ ລະເປັນເສດຖີມີລວຍ ລະມີເງິນຄຳສະໜຸກໃຈ ລະຍາຍເອີຍ ລະລຸງເອີຍລຸງ ອວຍພອນຫຼາຍໃຫ້ແກ່ນ້ອງເອີຍ ໃນຄືນນີ້ ໃຫ້ມີ ໂອ້ຍນໍລະຍາຍເອີຍ ໂອ້ຍນໍ ໂອ້ຍນາ ໂອ້ຍລະນາ. ສວມວິນຍານຂະໜານລຽງສະເໜີນາມພໍຮູ້ຊື່ ຄຳພາຊາຍຊື່ຂະນ້ອຍຢູ່ໃນເລື່ອງທ່າສະແດງ. ສາກນີ້ຂໍບອກແຈ້ງໃນຕຳແໜ່ງຂອງກຸມານ ມີອ້າຍຊື່ຄຳພູລະຫວ່າງໃນຕອນນີ້. ພໍ່ກັບແມ່ພຽງພ້ອມຮັກປານແຕງ ແພງປານຕາໄດ້ກິ້ງກ່ອມກັນເດ້ພີ່ນ້ອງ. ແຕ່ໃນໃຈຂອງຄຳພາເອງ ກະຍັງ ກະຖືວ່າບໍ່ມີຄວາມທຸກດອກພີ່ນ້ອງ, ເຖິງວ່າຄອບຄົວຂອງຄຳພາກັບອ້າຍຊິບໍ່ໄດ້ຮັ່ງມີດີໄດ້ຄືເພິ່ນແຫຼະ, ແຕ່ວ່າອ້າຍກັບນ້ອງກະຮັກແພງແບ່ງປັນກັນພີ່ນ້ອງ, ພໍ່ກະຮັກປານແຕງແພງປານຕາ. ຈັ່ງໃດກະຕາມ ມື້ນີ້ເຫັນອ້າຍຂ້ອຍຕື່ນຕັ້ງແຕ່ເຊົ້າພຸ້ນເດ້ ວ່າຊິມາປຸກນ້ອງ, ໂອ້ຍ ຂ້ອຍຕື່ນກ່ອນເພິ່ນຊະເດ້ອີ່ແມ່. ຈັ່ງໃດກະຕາມ ເພິ່ນຊິມາເອີ້ນຂ້ອຍ, ຂ້ອຍຊິເອີ້ນເພິ່ນກ່ອນ, ມີແຕ່ວ່າພໍ້ກັນຢູ່ພຸ້ນ. ຄຳພາຊິຂຶ້ນໄປຫາອ້າຍຄຳພູສາກ່ອນບັດນີ້. ໂອ້ຍແມ່. ສະບາຍດີແມ່ໃຫຍ່. ສະບາຍດີແມ່ໃຫຍ່. ສະບາຍດີບັກຫຼ້າ. ຫຼານຂ້ອຍເປັນຕາແພງຄັກບໍ່ເຫັນ. ເອົາບັກຫຼ້າ. ສຳບາຍດີຄົນລະເຄິ່ງ ອີ່ຫຼ້າເອີຍ. ພາແຕ່ໄດ້ລູກໃພ້ມາຢູ່ນຳນີ້ ຂ້ອຍກະກິນເຂົ້າແຊບນອນຫຼັບ ຈ່ອຍຂຶ້ນ ຈ່ອຍຂຶ້ນ ກະຍັງວ່າ ແມ່ນຫັ້ນແຫຼ້ວ ໄລ່ລູກໄລ່ຫຼານສອງຄົນມາຢູ່ນຳ ຈະແຮ່ງມີຄວາມສຸກຕົວະແມ່. ກະຈັ່ງວ່າແມ່ວ່ານັ້ນລະ ຂາດຢູ່ແນວດຽວນັ້ນແຫຼະ. ຂາດອີສັງ? ບໍ່ມີເງິນໃຊ້. ແມ່ນຄວາມລາວດອກໂຕນີ້. ຈັກຊິເຮັດຈັ່ງໃດ ກະຢາກປຶກສາຫາລື ອັນລຳລູກເຂີຍ ລູກສາວ ລູກໃພ້ ໂອ້ຍ ໂອ້ຍ ແຕ່ລະ ເຈົ້ານີ້ກໍໄດ້ ຄັນລະຜູ້ເຖົ້າເວົ້າໄປເວົ້າມາ ມັນກໍສັບສົນຈັ່ງຊີ້ລະເນາະ. ແຕ່ຊ່ຳນີ້ມັນກໍຫຼາຍພໍແຮງລະ ຍັງຊິມາມີລູກສາວ ລູກເຂີຍ ລູກອີສັງເຂົ້າມາອີກ ມັນຊິບໍ່ຫຼາຍຕື່ມກັນບໍ່? ນີ້ ຊິເຮັດຈັ່ງໃດລູກ? ອັນແມ່ເບິ່ງລູກເຕົ້າລູກຫຼານກໍພ້ອມຊິໄດ້ເຂົ້າໂຮງຮ່ຳໂຮງຮຽນ ແຕ່ວ່າເງິນທອງກໍບໍ່ມີ. ຈຳປີຊິວ່າຈັ່ງໃດລູກ? ຈຳປາ ແນ່ ໄດ້ຕື່ມມາອີກຜູ້ໜຶ່ງ ຈຳປີ ບາດນີ້ ເປັນຫົກ ເປັນເຈັດ ບາດນີ້. ອະດີ ເປັນຈັ່ງຊີ້ດອກແມ່ ກະແມ່ກະຍັງວ່າແມ່ເຖົ້າລະກະລືມໜ້າລືມຫຼັງ. ເພິ່ນວ່າເຖົ້າແກ່ແລ້ວ ເນື້ອຫ່ຽວໜັງຍ່ານ ຫູຕາເສຍກໍບໍ່ຄືຍັງນ້ອຍ ຄືເພິ່ນວ່າ. ກະບໍ່ໄດ້ເຖົ້າສ່ຳນີ້ອີກເດ້ແມ່ຫັ້ນ ຍັງຊິເຖົ້າອີກຢູ່. ຈັກຊິວ່າຈັ່ງໃດລູກ ເທິງລູກໃພ້ລູກຊາຍນີ້ລະ. ແມ່ ອັນຈຳປາມີເລື່ອງຊິເວົ້ານຳຊັ້ນດອກ ກັບທອງດີຄືກັນ ຈຳປາຄິດໄວ້ຕັ້ງແຕ່ສອງສາມມື້ລະລະ. ເອົາ ເວົ້າມາເບິ່ງລູກຫຼ້າ. ລະມາບ້ານນີ້ລະແມ່ເອີຍແມ່ ລະຟັງກ່ອນລູກຊິເວົ້າ ຊິເວົ້າທັງຢາກຫ່າງດອກເຮືອນຊາ. ເອົາ ສະມາວ່າຈັ່ງຊັ້ນບາດນີ້ ເຫັນລະແມ່ ທຸກກໍຢາກໜີບໍ່ຈັກລູກ. ແມ່ ຢາກໄປຫາທຳງານ ທຳງານ ດັ່ງໝູ່ເຂົາຊັ້ນເດ້ເຈົ້າ. ລະວ່າເຮົາໄປມາໄດ້ ມີເງິນຄຳດອກສົມສັກເດ້. ອັນນີ້ລະແມ່ເອີຍແມ່ ເຂົາໄປທຳງານມາ ມີເງິນຫຼາຍມາກລົ້ນ ຈົນເຂົານັ້ນດອກຫ່າງໜີ. ອັນນີ້ລະແມ່ເອີຍແມ່ ລະຄັນລູກເວົ້າແບບນີ້ ແມ່ນັ້ນນະຈົ່ງຕາມໃຈອີ່ແມ່. ຕົກລົງໄປໃນເມືອງ ໃນເມືອງ ບ່ອນທີ່ມີດອກງານຈ້າງ ລະວາງໃຈຊະເດີເຈົ້າ ມີເງິນຄຳລູກຊິສົ່ງເດ້ນ້ອງ. ລະແມ່ເອີຍແມ່ ກັບທອງດີນ້ອງພີ່ເຈົ້າ ກັບໄປພ້ອມແມ່ ແມ່ນາພາກັນໄປເດ້ອ້າຍເອີຍ. ໂອ້ຍນ້ອງ ໂອ້ຍນາຍລະນ້ອງ ແມ່. ສະແດງວ່າພວກເຈົ້າສອງຄົນປຶກສາຫາລືກັນລະບໍ່ນີ້ລູກ? ໂອ້ຍ ກໍປຶກສາຫາລືກັນນັ້ນລະ ແຕ່ຄືນນີ້ ທອງດີ ເຈົ້າຍັງບໍ່ທັນໄດ້ຕົກລົງຢູ່ໃດ ກໍວ່າໄປເປັນຫຍັງ ຄອບຄົວເຮົາແຮ່ງທຸກແຮ່ງຍາກເດ້. ທອງດີເອີຍ ແມ່ນີ້ຍິນສຽງເວົ້າ ສາວຈຳປາໄດ້ເວົ້າຕໍ່ແມ່ນີ້ນ້ອງ ແມ່ຍິນດີກັບສາວນາດນ້ອຍພະນາງຫຼ້າແມ່ນດັ່ງກັນ. ສ່ວນວ່າທອງດີນັ້ນ ເຈົ້າຊິວ່າແນວໃດ? ໃຫ້ເຈົ້າໄຂຄຳຈາຕໍ່ມານດານີ້ ເຈົ້າຊິວ່າຈັ່ງໃດລູກຫຼ້າ? ໄປເນາະ ອ້າຍທອງດີເນາະ ໄປຊອງນ້ອງວ່າ ລູກເຕົ້າແຮ່ງຊິເຂົ້າໂຮງຮຽນຢູ່ເນາະ ບັກຫຼ້າເນາະ. ແມ່ນ ແມ່ນ ແມ່ນ. ມາບາດນີ້ຟັງ ຟັງກ່ອນແມ່ຄຳເອີຍ ລະຟັງບ່ອນທ້າວຊິເວົ້າ ຟັງບ່ອນທ້າວຊິເວົ້າ ບອກເລົ່າຄວາມໃນໃຈນີ້ແຫຼະ. ໂອ້ຍ ລະທ້າວຊິໄຂຄຳຄວນ ດອກຄຳຄວນເກົ່າຈາໃຫ້ພໍຮູ້ ລະທ້າວນີ້ນາ ວ່າຊິອົດລໍສາສູ້ໄປທຳງານຢູ່ເມືອງໃຫຍ່ ຍາມຊິໄກນໍແມ່ແກ້ວ ຄາວນີ້ຊິສັ່ງລາ. ແມ່ນແລ້ວພໍ່ ມັນຈັ່ງຊິມີເງິນເດ້ ຂ້ອຍເຂົ້າໂຮງຮຽນ ຊຸດໂຮງຮຽນໃໝ່ເດີ ຊຸດໃໝ່ໃດ໋. ມື້ນີ້ພໍ່ກໍປຶກສາກັນແລ້ວກັບແມ່ພະມານດາ ວ່າຊິໄປທຳງານລະຫວ່າງໃນຕອນນີ້ ແມ່ນຊິດີຫຼືຮ້າຍເປັນແນວໃດກໍຕາມຊ່າງ ຢາກຊິລາທັງແກ່ນໄທ ມານດາແກ້ວ ອີ່ແມ່ຮຽມສະໜອກແມ່. ລະມື້ນີ້ແລະ ລະແມ່ຮຽມເອີຍ ລະທອງດີສາຍ ທ້າວຊິໄປເດີໄກຂ້າງ ທາງມານດານໍຕົນແມ່ ຍາມຊິໄກນໍແທ້ແທ້ ຫາກມີເລື່ອງດອກຢູ່ນຳ ລະແມ່ຮຽມເອີຍ. ວ່າຈັ່ງໃດ ລະມອງໄປເຫັນຄັນປາຍກັບລູກອ່ອນ ດອກທັງສອງນີ້ແຫຼະ ລະຍາມຊິໃກ້ຄຳແພງ ດອກຄຳແພງ ລະຫວ່າງສອງບ່າຄັນທ້າວ. ບໍ່ຕ້ອງເປັນຫ່ວງເຂົາດອກລູກ ລະແມ່ຄຳເອີຍ ລະໃຫ້ແມ່ດູ ຄັນແລລ້ຽງສອງລາແພງ ແທນທ້າວແດ່ ຍາມຊິໄກນໍແທ້ແທ້ ຊິຈາເວົ້າດອກສູ່ຟັງ. ບໍ່ຕ້ອງເປັນຫ່ວງດອກ ເພິ່ນກໍຍັງວ່າ ລະທ້າວນີ້ໄມ້ຕໍ່ຕັ້ງຊິໄດ້ຄ້າງ ຄັນລາໜີນີ້ແລ້ວ ໂອ້ຍ ໃຫ້ຢູ່ດີມີແຮງ ດອກມີແຮງ ໃຫ້ເບິ່ງແຍງເຮືອນນ້ອຍ ລະແມ່ຄຳເອີຍ ລະຍາມຊິໄກເດີສາຍສອຍ ພະມານດານໍຕົນແມ່ ຢ່າຊິມີເລື່ອງຮ້າຍ ຢ່າສູ່ມີຄັນເລື່ອງຮ້າຍ ມາຫາໃກ້ແມ່ແພງ. ໂອ້ຍ ລະມື້ນີ້ແລ້ວ ລະທ້າວບໍ່ໄດ້ຄັນກັນ ແກງນໍກັນແກງຊິໄດ້ແບ່ງຄັນທາງໃຈນີ້ແລ້ວ ລະຍ້ອນວ່າຈົນ ບໍ່ຄືເມືອງ ບໍ່ຄືເມືອງ ລະຫວ່າງໃນຕອນນີ້ ລະແມ່ຮຽມເອີຍ ລະແນມເບິ່ງເຮືອນດອກຊານນ້ອຍ ອຳຕ້ອງກ້ອຍຝາກໄມ້ໄຜ່ ຍ້ອນວ່າຄວາມທຸກໃຫ້ບໍ່ຄືວາດດອກໝູ່ເຂົາ. ແມ່ນ ລະມື້ນີ້ແລ້ວ ທ້າວຈຶ່ງເອົານໍຕົນເຂົາ ທ້າວຊິເອົານໍຕົນເຂົານະຄອນຫຼວງກວ້າງໃຫຍ່ ໄປທຳງານຄັນຮັບຈ້າງຢູ່ທາງກຳ ແມ່ນແກ້ວໄກ່ເດ້ລະຄຳ ໂອ້ຍ ໂອ້ຍ ໂອ້ຍນາ ໂອ້ຍນໍ ໂອ້ຍ ໂອ້ຍນາ. ຄຳພູ ຄຳພາຄືກັນ ລູກທັງສອງຍັງອ່ອນນ້ອຍ. ໂດຍພໍ່ ຢູ່ນຳແມ່ພະມານດາ ຊ້ຳພໍ່ກັບຄືນມາລະຫວ່າງໃນຕອນນີ້ ວ່າຊິໄປໄກຂ້າງທາງໃຈພໍ່ບໍ່ຫ່າງ ລູກທັງສອງຍັງອ່ອນນ້ອຍ ທາງໄທອີ່ພໍ່ແພງ. ມື້ນີ້ພໍ່ນັ້ນຕົກລົງກັນແລ້ວກັບແມ່ຂອງເຈົ້າ ຊິໄດ້ໄກຫ່າງໄກບ້ານ ໄດ້ຫ່າງພະມານດາ ວ່າຊິໄປທຳງານລະຫວ່າງໃນເມືອງກວ້າງ ຊິໄປຫາເງິນໃຊ້ ໄດ້ເງິນຄຳພໍໄດ້ສົ່ງສະດອກລູກຫຼານ ລູກທັງສອງໃຫ້ເຈົ້າຄອຍຢູ່ບ້ານນຳແກ້ວອີ່ແມ່ແພງເດີແມ່ເດີ. ຕົກລົງປົງໃຈເວົ້າຈາກັນແລ້ວ ວ່າຊິໄປເຮັດງານນັ້ນລະ ຈະມາເວົ້ານຳເຈົ້ານີ້ນະ. ບໍ່ຕ້ອງເປັນຫ່ວງດອກ ລູກຂອງເຈົ້ານັ້ນ ແມ່ກໍຮັກປານແຕງແພງປານຕາຄືກັນນັ້ນລະ. ເພິ່ນກໍຍັງວ່າຮັກລູກສິບລ້ານ ຮັກຫຼານສິບໝື່ນ. ທີ່ພໍ່ເວົ້າອີ່ຫຍັງອອກມານີ້ ສະແດງວ່າພໍ່ຈະຖິ້ມລູກທັງສອງ. ບໍ່ແມ່ນຖິ້ມລູກຫຼ້າ. ພໍ່ຈະຖິ້ມລູກທັງສອງໄປເຮັດການເຮັດງານ. ພໍ່ຄິດດີແລ້ວບໍ່ພໍ່? ພໍ່ຫາທຳການທຳງານຢູ່ທາງບ້ານເຮົາກໍໄດ້ນະ. ຄຳພູ ພໍ່ຈະຖິ້ມໃຫ້ລູກຢູ່ບ້ານປ່າຜານາດອນແບບນີ້ ລູກຊິຢູ່ນຳໃຜ? ຄຳພູ ກະຢ່າຊິພາກູຢາກໄຫ້ນະ ຈັກໜ້ອຍກູກະເບນຳເດ້ນີ້. ອາດຊິເວົ້າແບບນັ້ນ ໄປຍ້ອນຄວາມທຸກຄວາມຍາກລູກຫຼ້າເອີຍ. ພໍ່ຮູ້ບໍ່? ພໍ່ໄປຫາເງິນ ເຈົ້າຢ່າເຮັດຈັ່ງຊີ້ລູກຫຼ້າ ມັນຊິເປັນລາງບໍ່ດີ. ຕະຫຼອດ 10 ກວ່າປີທີ່ຜ່ານມາ ເຫັນລູກເວົ້າແບບນີ້ ພໍ່ບໍ່ເຄີຍຊິໄດ້ຕິຈາກລູກໄປໃສ. ເຮົາຊິໄປໄດ້ຢູ່ບໍ່ແມ່? ຄຳພູ ແຕ່ມາມື້ນີ້ພໍ່ກັບແມ່ຊິມາຖິ້ມລູກແບບນີ້. ລູກຊິຢູ່ນຳຜູ້ໃດ? ບັກຫຼ້າເອີຍ ເຈົ້າແຮ່ງເປັນຜູ້ໃຫຍ່ ຢ່າຊິພານ້ອງສໍ. ແມ່ນບໍ່ຈັກ? ຫຼ້າ ພໍ່ບໍ່ໄປໄດ້ບໍ່ພໍ່? ແມ່ນບໍ່ຈັກແມ່ໃຫຍ່? ອີ່ພໍ່ກັບອີ່ແມ່ຊິຖິ້ມພວກຂ້ອຍບໍ່ຈັກ? ພໍ່ກໍເບິ່ງເຮືອນຂອງເຮົາເດ້ພໍ່. ແມ່ນ ຫຼຽວໄປໃສກໍບໍ່ມີເຮືອນຜູ້ເຮືອນຄົນ. ກາງຄ່ຳກາງຄືນ ຖ້າມີເກີດເລື່ອງຮ້າຍ ລູກຊິໄປເພິ່ງພາອາໄສຜູ້ໃດ? ແມ່ໃຫຍ່ນີ້ເດ້ລູກ ແມ່ໃຫຍ່ກໍຍັງຢູ່ນີ້. ໄອ້ຍົວ ລູກຊ່ອຍກູແດ່. ນາຍຫຼາຍເດ້ ລະຄຳຜູ້ຊາຍ ພໍໄດ້ຟັງຄຳພໍ່ເວົ້າ. ໂອ້ຍ ເຮັດຈັ່ງໃດ? ບັກອ້າຍໄຫ້. ໂອ້ຍ ພີ່ນ້ອງເອີຍ ລະຄຳຜູ້ຊາຍ ພໍໄດ້ຟັງຄຳພໍ່ເວົ້າ ມາບອກເລົ່າຄວາມເປັນໄປ ພໍ່ຮຽມເອີຍ. ແມ່ໄປຫາເງິນ ພໍ່ກັບແມ່ໄປຫາເງິນເພື່ອສົ່ງເສຍໃຫ້ລູກຮຽນ. ບໍ່ຕ້ອງໄຫ້ດອກບັກຫຼ້າ. ໂອ້ຍເດ້ນ້ອງ ພໍ່ຊິໄກ ຄະນາໄລນີ້ ຊິຫ່າງທາງບຸດຕາໂນ. ບັກຫຼ້າຢູ່ນຳແມ່ໃຫຍ່ນີ້ລະ. ແມ່ນລະລູກ. ພີ່ນ້ອງເອີຍ ລະສຽງພອຍໆ ພໍ່ມາຕານ ສຽງບໍ່ຫວານແມ້ແຕ່ໜ້ອຍ ເຫຼືອໃຈເດ້. ພໍ່ກັບແມ່ມີເງິນກໍຊິສົ່ງມາດອກບັກຫຼ້າ. ອັນລະ ພໍ່ບໍ່ໄປໄດ້ບໍ່ພໍ່? ແມ່ຊິພານ້ອງສໍ. ໂອ້ຍເດ້ນ້ອງ ເປັນຊອຍວອຍທາງໄປທາງ ໃນຄາວນີ້ທ້າວນາຍ. ບໍ່ໄຫ້ດອກຄຳພູ. ລະພໍ່ທ້າວເອີຍ ພໍ່ຢາກມາຄັນກັນແກ່ງ ຊິແຍກແບ່ງຄັນໄກນີ້ ພໍ່ຮຽມເອີຍ. ຄຳພູລູກຫຼາ ທີ່ພໍ່ເວົ້າຈັ່ງຊີ້ ບໍ່ໄດ້ໝາຍຄວາມວ່າ ອີແຕງມັນຢູ່ໃສ ຄືບໍ່ມາຍົວະຊ່ອຍ? ລະພໍ່ທ້າວເອີຍ ໃຫ້ສົງສານທາງສາຍໃຈ ຜູ້ໜຽວວອນໃນຕອນນີ້. ບັກອ້າຍໄຫ້ແລ້ວ ຂ້ອຍກໍຊິໄຫ້ກັນໄດ໋ບາດນີ້. ລະພໍ່ທ້າວເອີຍ ລະຢ່າສຸໄປສາເດີເຈົ້າ ທາງສາຍໃຈຜູ້ເປັນພໍ່ ພໍ່ຮຽມເອີຍ. ອ້າຍຄຳພູ. ພໍ່ທ້າວເອີຍ ສອງມືຍໍຂຶ້ນໃສ່ເຄົ້າ ສົງສານທ້າວຜູ້ໜຽວວອນ. ໂອ້ຍ ອັນແມ່ນີ້ລະ ເດີພໍ່ເດີ ເດີພໍ່ເອີຍ. ຄັນຍາມສໍລະວ່າຫຼານເຈົ້າ ຫຼານເຈົ້າ. ພໍ່ຈະເຮັດແບບນີ້ໄດ້ບໍ່ພໍ່? ແມ່ບໍ່ໄປໄດ້ບໍ່ແມ່? ຄຳພູລູກຫຼາ ນີ້ລະ ພີ່ນ້ອງເອີຍ. ເອງເອີຍ ມຶງມາຍົວະຫຼານຊ່ອຍກູເດີ. ເວນເວນາກຈອງຈຳໜີ ບໍ່ຢາກໄກສາຍແນນ ແມ່ເວນນາກພາເວັນ ມັນກະຈຳເປັນແລ້ວ ຫາກມີແນວຈ້ຳຈອງ ບໍ່ຢາກພັດພາກຫ້ອງເຮືອນບ້ານ ຫາກສ້າງເປັນ ຍ້ອນຄວາມທຸກຍາກໄຮ້ຕ້ອຍຕ່ຳອະນາຖາ ເກີດມາບໍ່ຄືເຂົາ ຊິຕ່າງຊຸມຊາວບ້ານ. ເບິ່ງຕິລະ ດຽວເບິ່ງເຮືອນຊານນ້ອຍແອບຕອກຫອຍຟາກໄມ້ໄຜ່ ຍ້ອນວ່າຄວາມທຸກໄຮ້ບໍ່ຄືບ້ານໝູ່ເຂົາ. ພໍ່ກໍເລີຍຕັດສິນໃຈຊິພາແມ່ຂອງເຈົ້າໄປເຮັດການເຮັດງານຢູ່ໃນນະຄອນຫຼວງ ເພື່ອໄດ້ເງິນຄຳກັບແກ້ວ ພໍ່ກໍຊິຝາກສົ່ງມາໃຫ້ຊຸມໝູ່ເຈົ້ານັ້ນລະ. ພໍ່ ລູກຫຼານ ຖ້າພໍ່ໄປແລ້ວ ພໍ່ຕ້ອງສັນຍາກັບລູກນະ ວ່າພໍ່ໄດ້ເງິນຫຼາຍ ພໍ່ຈະກັບມາຫາລູກທັງສອງຢູ່ທາງບ້ານ. ພໍ່ໃຫ້ຄຳໝັ້ນສັນຍາ ພໍ່ໄດ້ເງິນແລ້ວພໍ່ຊິຟ້າວກັບມາຫາລູກ. ພໍ່ຢ່າຖິ້ມຢ່າປະລູກນະ. ຫຼ້າ ບໍ່ຕ້ອງຮ້ອງຕ້ອງໄຫ້ດອກ ຈັກໜ່ອຍແມ່ຊິພາໄປຂໍເງິນອີ່ແມ່ຈັນໄປຂີ່ຊະໄດ໋ເດີ. ຄຳພາຄືກັນ ບໍ່ສໍດອກ ນ້ອງມັນຊິສໍນຳ.